ເມຍທີ່ຄຸມຜົວໄດ້ ບໍ່ແມ່ນເມຍທີ່ມີອາຍຸນ້ອຍ ແລ້ວເອົາມາເປີດຊຸດ ແລ້ວສາມາດຄຸມຜົວໄດ້. ບໍ່ແມ່ນເມຍທີ່ດຸໝັ່ນຂະຫຍັນພຽນ, ບໍ່ແມ່ນເມຍທີ່ມີຄວາມອົດທົນ, ແຕ່ກັບກາຍເປັນວ່າເປັນເມຍທີ່ຜ່ານຊາຍມາຫຼາຍຄົນ, ເປັນແມ່ຈ້າງນັກເລງຜ່ານມາກ່ອນ, ຜ່ານສຸກຜ່ານດິບ, ຜ່ານຜູ້ຊາຍຫຼາກຫຼາຍຄົນມາແລ້ວ. ດຽວຜູ້ຊາຍກໍຈະອອກຈາກບ້ານບໍ່ໄດ້, ເພາະຜູ້ຍິງເຫຼົ່ານີ້ເຂົາຮູ້ເລ່ຫຼ່ຽມຂອງຜູ້ຊາຍທັງໝົດ. ດັ່ງນັ້ນ, ຜູ້ຍິງທີ່ວ່າສາມາດຄຸມຜົວໄດ້ ຕ້ອງແມ່ນຜູ້ຍິງທີ່ວ່າຮູ້ຈັກຜູ້ຊາຍດີພໍເທົ່ານັ້ນ ເຖິງຈະສາມາດຄຸມຜົວຂອງຕົນເອງໄດ້, ຈຶ່ງມີເມຍນ້ອຍບໍ່ໄດ້. ສິ່ງທີ່ມັນເກີດຂຶ້ນໃນທຸກມື້ນີ້ໃນສັງຄົມ ເກີດຈາກຜູ້ຍິງເຮົາອາຍຸຍັງນ້ອຍ, ບໍ່ຮູ້ຫຍັງແລ້ວໄປແຕ່ງງານ, ຜູ້ຊາຍຫຼອກເປັນ 10 ປີ 20 ປີ 30 ປີ ເຂົາຫຼອກ ຈົນເຂົາມີເມຍນ້ອຍ, ຈົນເຂົາມີລູກມີຫຼານ. ໃຜມັກຄລິບຄວາມຮູ້ດີໆແບບນີ້ ສາມາດກົດຕິດຕາມໄວ້ເລີຍ ຈະໄດ້ບໍ່ພາດຄລິບດີໆໃນຄັ້ງຕໍ່ໄປ. ຂໍຂອບໃຈ.